ຕອນນີ້ທີມງານເຮົາກະຍັງຢູ່ບ້ານແບງ ເມືອງລະມາມຄືເກົ່າ ພີ່ນ້ອງເນາະ. ກະວ່າຊິກັບລະ ແຕ່ວ່າກະພໍດີບ່າວຕູນ ແລ້ວກະນ້ອງບອງ ກະພໍດີມີເຄື່ອງທີ່ຜູ້ໃຫຍ່ເພິ່ນຝາກມາ ຝາກຜ່ານທາງບ່າວອານົງເພິ່ນ ໃຫ້ແຈກຜູ້ທຸກຍາກ ພີ່ນ້ອງເອີຍ. ກະຕອນນີ້ຢູ່ຫຼັງລົດ ລົດບ່າວຝົນເພິ່ນ ກະພໍດີໄດ້ມາທາງນີ້ ກະພໍດີໄດ້ແວະໄປຫາທາງນ້ອງສຸດດາເລີຍ ທີ່ບ່າວນ້ອງເພິ່ນໄດ້ຖ່າຍໄວ້. ນ້ອງສຸດດາ ຫຼືວ່ານ້ອງກົງຕາ ກົງຕາຍັງຢູ່ບໍ່? ກົງຕາໄປວຽກ. ກົງຕາໄປວຽກເນາະ. ເອົ້າ ກ່ອນຊິໄປ ກະສະແດງວ່າເຂົ້າກິນນີ້ກະອຶດເນາະ. ໂດຍ. ແລ້ວຫ້າສອບຈັ່ງຊີ້ນີ້ ຄິດວ່າກິນໄດ້ຈັກເດືອນ? 2 ເດືອນ. ຫ້າສອບນີ້ ຫ້າສອບເຂົ້າເປືອກເນາະ. ໂດຍ. ຝັນຢາກໄດ້ດິນ. ອໍ ຝັນຢາກໄດ້ດິນ. ໂດຍ. ດິນແນວໃດນະ? ດິນປູກເຮືອນ. ດິນປູກເຮືອນ. ໂດຍ. ເອົ້າ ແລ້ວດິນທີ່ພວກນ້ອງຢູ່ນີ້ເດ? ເຮືອນເຂົາ ດິນເຂົາ. ດິນເຂົາ. ໂດຍ. ອໍ ບໍ່ແມ່ນພີ່ນ້ອງບໍ່? ດິນພີ່ນ້ອງບໍ່? ພີ່ນ້ອງແບບ ມີສົ່ງຢູ່ ມີສົ່ງມີເສື້ອ. ໂອເຄ ໂອເຄ ເອົາ ໃຫ້ນ້ອງເພິ່ນສ່ຳນີ້ແຫຼະ ດຽວອັນນີ້ກໍໄປແຈກຢາຍທາງອື່ນອີກ. ໄປ ໂອເຄ ຂອບໃຈນ້ອງ. ໄປ ພີ່ນ້ອງເອີຍ. ເອີຍ ເຈົ້າ ເອົາ ລອງເບິ່ງເດີ ຖ້ານຸ່ງໄດ້ກໍນຸ່ງເດີ ຖ້າບໍ່ໄດ້ກໍໃຫ້ ຂອບໃຈ ເດີ ໃຫ້ແມ່ໃຫ້ເອື້ອຍລອງນຸ່ງເບິ່ງ. ອ້າຍກໍມີບໍ່ຫຼາຍຄືກັນ. ໂດຍ ຂອບໃຈຫຼາຍ ໆ. ໂດຍ ເປັນເສື້ອຜ້າມືສອງ. ເປັນເດືອນ. ພີ່ນ້ອງເນາະ ມາເປີດພາບທີ່ບ້ານແບງ ເມືອງລະມາມຄືເກົ່າ ພີ່ນ້ອງເນາະ. ກະວ່າຊິແວະຫານ້ອງກົງຕາ ຫຼືວ່ານ້ອງສຸກດາ ພີ່ນ້ອງເອີຍ. ແມ່ນບໍ່ ບ່າວເຈັບ? ແມ່ນ ໆ. ສຸກດາບໍ່? ກະ ໂດຍ ສະບາຍດີເດີບ່າວນົງເດີ. ໂດຍ. ບ່າວເຈັບ ມາຢືນທີ່ນີ້ ມາຢືນນີ້ຕິ. ກະບໍ່ເຈັບ. ບໍ່ເປັນຫຍັງ ມານຳກັນ. ເອົ້າ ພີ່ນ້ອງເອີຍ ຕອນນີ້ທີມງານເຮົາກະຍັງຢູ່ບ້ານແບງ ເມືອງລະມາມຄືເກົ່າ ພີ່ນ້ອງເນາະ. ກະວ່າຊິກັບລະ ແຕ່ວ່າກະພໍດີບ່າວຕູນ ແລ້ວກະນ້ອງບອງ ກະພໍດີມີເຄື່ອງທີ່ຜູ້ໃຫຍ່ເພິ່ນຝາກມາ ຝາກຜ່ານທາງບ່າວອານົງເພິ່ນ ໃຫ້ແຈກຜູ້ທຸກຍາກ ພີ່ນ້ອງເອີຍ. ກະຕອນນີ້ຢູ່ຫຼັງລົດ ລົດບ່າວຝົນເພິ່ນ ກະພໍດີໄດ້ມາທາງນີ້ ກະພໍດີໄດ້ແວະໄປຫາທາງນ້ອງສຸດດາເລີຍ ທີ່ບ່າວນ້ອງເພິ່ນໄດ້ຖ່າຍໄວ້. ນ້ອງສຸດດາ ຫຼືວ່ານ້ອງກົງຕາ ກົງຕາຍັງຢູ່ບໍ່? ກົງຕາໄປວຽກ. ກົງຕາໄປວຽກເນາະ. ເອົ້າ ກ່ອນຊິໄປຫານ້ອງເພິ່ນ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ໄປຫານ້ອງສຸດດາເລີຍ ພີ່ນ້ອງເອີຍ ໄປນຳກັນເລີຍບໍ່? ນີ້ບ່າວຕູນຂຶ້ນສຳພາດເບິ່ງ ໃຫ້ມັນແບບ ເພາະອ້າຍກະສຳພາດລວມມັນແຫຼະເດ້. ໂອ້ ແມ່ນບໍ່? ໃຫ້ນ້ອງເນັ້ນ ໃຫ້ທາງບ່າວຕູນເນັ້ນວ່າ ວ່າຄອບຄົວເພິ່ນເປັນຈັ່ງໃດເປັນຈັ່ງໃດນະ. ອໍ ໃຫ້ເນັ້ນໃຫ້ມັນຊັດໆ ພີ່ນ້ອງເນາະ. ເພາະບ່າວນົງກະຖ່າຍສອງເທື່ອແລ້ວ ແຕ່ວ່ານ້ອງເພິ່ນນີ້ບໍ່ທັນຖ່າຍນະ. ຖ່າຍແຕ່ນ້ອງກົງຕາ. ອັນນີ້ນ້ອງເພິ່ນລອງເບິ່ງ ເພາະເພິ່ນເວົ້າໄດ້ແດ່ນະ. ເພາະເພິ່ນກໍເວົ້າໄດ້ຢູ່ໃນ ໂດຍໆ ແລ້ວກ່ອນຊິໄປຫາ ກໍບ່າວຕູນຂໍຖາມທາງທີມງານກ່ອນ ແບບຄ່າວໆ ຂໍ້ມູນນ້ອງກ່ອນວ່າເປັນແບບໃດນະ ນ້ອງເປັນແບບໃດນ້ອງນະ. ບ່າວຕູນບໍ່ເຄີຍຖ່າຍຈັກເທື່ອ ແຕ່ວ່າເຄີຍມາແຫຼະ ແຕ່ວ່າບໍ່ເຄີຍຖ່າຍຈັກເທື່ອນະ. ຄອບຄົວ ແລ້ວຂໍຄ່າວ ໆ ມັນມີເສົາຫຼັກນະ ເສົາຫຼັກກໍເປັນຜູ້ຍິງເດ້. ອໍ ບໍ່ແມ່ນເອົາຜູ້ຊາຍຍິງໃຫ້ແດ່ເດ້ ເສົາຫຼັກຜູ້ຍິງ ມັນຍາກເນາະ ຊິໄປຊິມາກໍຍາກເດ້ ບໍ່ກ້າບໍ່ຫານນັ້ນແຫຼະ. ຜູ້ຍິງແມ່ນບໍ່? ອັນໃດກໍ ເພິ່ນວ່າເຮືອນຊານກໍຍ້າຍຫັ້ນຍ້າຍນີ້ນະ ເພິ່ນວ່າຍ້າຍຕໍ່ໆກັນເລີຍ ພີ່ນ້ອງເອີຍເນາະ. ແຕ່ຍັງດູດຢູ່ ໄມນີ້ ດູດຢູ່. ໄດ້ຍິນຢູ່ ເພາະວ່າຍ້າຍຈາກບ່ອນຫັ້ນມາຢູ່ບ່ອນນີ້ນະ. ອໍ ສະແດງວ່າພວກນີ້ຍ້າຍມາໃໝ່. ບໍ່ ຍ້າຍແຕ່ລຸ່ມມາຂຶ້ນເທິງຫັ້ນແຫຼະ. ອໍ ແຕ່ວ່າຍ້າຍຢູ່ບ້ານນີ້. ແມ່ນ ຍ້າຍບ້ານນີ້. ໂດຍ ແຕ່ບ້ານດຽວນີ້ແຫຼະ ແຕ່ວ່າຫຼັງຈາກຜົວເພິ່ນເສຍບັດນີ້ ຫຼັງຈາກຜົວເສຍແລ້ວ ອາຍຸນ້ອງເພິ່ນຍັງນ້ອຍໆເດ້ຕອນນັ້ນ. ບັດນີ້ເຂົາເຈົ້າກໍບໍ່ໃຫ້ຢູ່ດິນຫັ້ນນະ. ອໍ ຕາມຂ່າວໆເພິ່ນວ່າເດ້ ຕາມແມ່ເພິ່ນວ່າ ແລ້ວເພິ່ນກໍເລີຍວ່າຍ້າຍມາຢູ່ນີ້ອີກນີ້ ຍ້າຍຢູ່ນີ້ກໍໄດ້ 9 ປີແລ້ວເພິ່ນ. ເພາະຜົວເພິ່ນເສຍຢູ່ລຸ່ມເພິ່ນວ່າ. ເພິ່ນກໍຍ້າຍມາຢູ່ນີ້ຢູ່ 9 ປີເພິ່ນ ລ້ຽງລູກແຕ່ອາຍຸ 8 ປີ. ຈົນນີ້ຮອດ ອາຍຸນ້ອງກົງຕາກະ 20 ເນາະ ແລ້ວກໍນ້ອງສຸດາບໍ່? ສຸກ ສຸກດາກະ 19 ກໍມັນກໍຖືກຢູ່ຈັກປີ 13 12 ເນາະ 13 12 ປີເດ້ 12 13 12 ແຕ່ເພິ່ນກໍບໍ່ໄດ້ສ້າງຄອບຄົວເດ້ບັດນີ້ ບໍ່ໄດ້ສ້າງຄອບຄົວໃໝ່ ຢູ່ນັ້ນແຫຼະ ລ້ຽງລູກແຕ່ນ້ອຍ ຈົນອາຍຸລູກ 20 ກະ 19 ປີ ກະມີຫຍັງກະໃຫ້ທາງບ່າວຕູນໄປສຳພາດນ້ອງໆກ່ອນ ໃຫ້ມັນລະອຽດເນາະ ໃນບາງທີມີຜູ້ໃຫຍ່ເນາະ ທາງບ່າວຕູນ ທາງບ່າວເຈັບ ທາງບ່າວຝົນ ທາງບ່າວນົງເນາະ ສົມທົບກັນ. ແມ່ນ. ຕອນນີ້ນ້ອງເພິ່ນຂາດເຂີນກໍຄືເຂົ້າລະ ເຂົ້າກິນ ເພາະເຂົ້າກໍໄດ້ ຕາມອ້າຍຖາມກໍຫ້າສອບ ມີຢູ່ນາ ໝົດນານະ ໄດ້ຫ້າສອບ. ໝົດນາໄດ້ຫ້າສອບ. ໂດຍ ເລີຍອ້າຍວ່າໄປຮັບຈ້າງດີກວ່າ ໝົດປີນະ ໄດ້ເຂົ້າຫ້າສອບແມ່ນບໍ່? ໄດ້ໄປສີກໍໄດ້ປະມານສອບ ສອງສອບປາຍເນາະ ກິນໄດ້ແຕ່ 2 ເດືອນ ເອົາ ຢູ່ກັບຮັບຈ້າງຫັ້ນນະ ແຕ່ວ່າກໍໃຫ້ທາງບ່າວຕູນເຂົ້າໄປເບິ່ງ ໂດຍ. ໂອເຄ ພີ່ນ້ອງເນາະ ກໍຄ່າວໆກໍປະມານນີ້ ດຽວເປັນຈັ່ງໃດບ່າວຕູນກໍຊິເຂົ້າໄປຫາທາງນ້ອງເພິ່ນ ແລ້ວກໍທີ່ລືມບໍ່ໄດ້ກໍຄືເຄສນີ້ແມ່ນບ່າວເຈັບເພິ່ນພາມາ ພີ່ນ້ອງເອີຍ ເຄສນີ້ທາງນ້ອງກົງຕາ ຫຼືວ່ານ້ອງສຸກດາ ແມ່ນບ່າວເຈັບເພິ່ນພາມາ ພີ່ນ້ອງ. ທາງນີ້ມີແຕ່ທາງບ່າວເຈັບແຫຼະມາ ແມ່ນໆ ສຳພາດກ່ອນ ບ່າວເຈັບແຫຼະມາທາງບ້ານແບງຫັ້ນນະ. ແມ່ນ ບ່າວເຈັບເພິ່ນມາ ເມື່ອວານນີ້ເພິ່ນກໍມາທາງນີ້ເດ້ບ່າວເຈັບ ແຕ່ມື້ນີ້ເພິ່ນບໍ່ໄດ້ຖ່າຍ ເພາະວ່າລົງຄລິບມື້ເຊົ້ານີ້ບໍ່ໄດ້ຖ່າຍ. ຖ່າຍເດ້. ໂອເຄ ຄັນຊັ້ນລະຊິໄປຫາທາງນ້ອງເພິ່ນກ່ອນ. ໂດຍໆ. ໂອເຄ ຂອບໃຈຫຼາຍໆ ບ່າວຝົນ ມາ ຊິໄປຫານ້ອງເພິ່ນເລີຍ. ເດີ ນ້ອງບອງ ແມ່ກຽມໄວ້ເລີຍ. ຂອບໃຈຫຼາຍໆເດີບ່າວຝົນເດີ. ແມ່ເອົາໃຫ້. ພຸ້ນ ເມົາບໍ່? ໄປກິນໝາກສົ້ມ. ດຽວອ້າຍຊິຂຶ້ນຜູ້ດຽວກໍໄດ້ ນີ້ແມ່ນຫຍັງລະຊິເອີ້ນຫາ. ໂອເຄ ໂອ້ ເພິ່ນຕ້ອນຮັບຢ່າງດີ ພີ່ນ້ອງເອີຍ ເພິ່ນໃຫ້ນ້ຳໃຫ້ໃນ ມີຮອດສົ້ມພອກສົ້ມຜັກອີກ. ແມ່ນບໍ່ ນີ້ ປາດ ຄັກສຸດ. ເອົາ ຂາຍເຄື່ອງນີ້ ປະໂທ້ ໂອ້ຍ ອ້າວ ໄປໃສນະ? ອາຍເບິດບໍ່? ໂອ້ຍ ມັນບໍ່ເຫັນດອກ ເຮົາບໍ່ໄດ້ດັງປານນັ້ນ. ແມ່ຄ້າ ແມ່ຄ້າບໍ່ຂາຍໃຜຊິຊື້ເນາະ. ເອົາ ບໍ່ມີໃຜຫັນຊື້ ກັນ ແອະກັນ ກັນບໍ່ຢູ່ບໍ່ຊື້ເດ້ນີ້. ເອົາ ໂອເຄ ໂອເຄ ຊັ້ນລະ ບໍ່ກວນລະ ຊັ້ນບໍ່ກວນລະ. ໂອເຄ ໄປດອກ ໄປຫາທາງນ້ອງສຸກດາເພິ່ນເລີຍ. ໄປ ບໍ່ຮູ້ວ່ານ້ອງເພິ່ນເຮັດຫຍັງຢູ່. ແຕ່ວ່າກ່ອນຊິຂຶ້ນໄປຫາ ກະໃຫ້ເບິ່ງເຮືອນຊານບ້ານຊ່ອງເພິ່ນກ່ອນ ພີ່ນ້ອງເອີຍ. ນີ້ແຫຼະເຮືອນຊານບ້ານຊ່ອງເພິ່ນປະມານນີ້. ເຮືອນກະຫຼັງນ້ອຍໆ ພີ່ນ້ອງ ກະບໍ່ໄດ້ຫຼາຍ ບໍ່ໄດ້ໃຫຍ່ ເກົ້າເສົາຢູ່ ແຕ່ວ່າເກົ້າເສົານ້ອຍໆ ນີ້ ລວມເປັນ 11 ເສົາຫັ້ນນະ ກັບເຮືອນຄົວ. ແຕ່ວ່ານ້ອຍໆ ພີ່ນ້ອງເອີຍ ເຮືອນນີ້ກະປະມານຢູ່ໝ່ອງ 4 ຄູນ 5 ໄດ້ບໍ່? ຄິດວ່າບໍ່ໄດ້ ນີ້ ປະມານໝ່ອງ 4 ຄູນ 3 ປະມານ 4 ຄູນ 3 ພີ່ນ້ອງເອີຍ ເຮືອນ ບໍ່ໄລ່ກັບເຮືອນຄົວ ຄັນໄລ່ກັບເຮືອນຄົວປະມານຢູ່ໝ່ອງ 6 ຄູນ 3 ນີ້ແຫຼະເຮືອນເພິ່ນ ປະມານນີ້ພີ່ນ້ອງເອີຍ ນີ້ ຢູ່ບ້ານແບງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ໄປ ຂຶ້ນໄປຫານ້ອງເພິ່ນເລີຍ ນ້ອງເພິ່ນເຮັດຫຍັງຢູ່ຕອນນີ້. ຈ້າ ໄປ ໂອ້ ນີ້ຄັນໄດພີ່ນ້ອງເອີຍ ຄັນໄດຂຶ້ນນ້ອງເພິ່ນ. ເຮືອນນີ້ ເຮືອນນີ້ຄັນສ້ອມແຊມນີ້ໜ້າຈະ ອັນອື່ນນີ້ໄດ້ຢູ່ ແຕ່ວ່າເສົານີ້ ປູ ແປ້ນປູ ເນາະ ນີ້ ເຕັມແຕ່ເຄື່ອງເລີຍ. ໂອ້ ມືດແທ້ ໄປຫານ້ອງເພິ່ນ ບ່ອນນອນ ຂໍອະນຸຍາດເດີ ມີຄົນຢູ່ບໍ່ນໍ? ໂອ້ ສະບາຍດີ. ເນາະ ພີ່ນ້ອງເອີຍ ໜຶ້ງເຂົ້າບໍ່? ໂດຍ. ໄມ້ ຂໍອະນຸຍາດເອົາຕັ່ງມານັ່ງເດີ. ໂດຍ. ນ້ອງ ເອີຍ ແປັບກ່ອນ ສະບາຍດີອີກຄັ້ງເດີ. ໂດຍ ສະບາຍດີ. ໂດຍ ອ້າຍຊື່ຕູນເດີ. ໂດຍ. ຫຼືວ່າເອີ້ນອາຕູນກໍໄດ້. ໂດຍ. ນ້ອງເອງມີຊື່ວ່າຈັ່ງໃດ? ສຸກດາ. ນ້ອງລະບໍ່ ນ້ອງສຸກດາ? ນ້ອງສຸກດາ. ນ້ອງສຸກດາເນາະ. ໂດຍ. ເປັນນ້ອງຂອງຫຍັງ? ກອງຕາ. ໂດຍ. ກອງຕາບໍ່ໄດ້ຢູ່ເຮືອນບໍ່? ບໍ່. ນ້ອງເພິ່ນກຳລັງໜຶ້ງເຂົ້າພີ່ນ້ອງ. ໂອ້ ເຮືອນເຫັນແສງແດດເລີຍ. ຄືວ່າອ້າຍກໍໄດ້ຮູ້ຄ່າວໆຢູ່ວ່ານ້ອງຢູ່ເຮືອນນີ້ກໍມີແຕ່ຜູ້ຍິງສາມຄົນແມ່ນບໍ່? ໂດຍ. ມີແມ່ ແລ້ວກໍເອື້ອຍ ແລ້ວກໍນ້ອງເອງ. ໂດຍ. ຮູ້ຄ່າວໆ ແລ້ວກໍພໍ່ນ້ອງເສຍ. ໂດຍ. ເທົ່າທີ່ຮູ້ມາ ແລ້ວກໍໄດ້ເຂົ້າປີນີ້ແຕ່ຫ້າສອບ. ໂດຍ. ແມ່ນບໍ່? ແມ່ນ. ອໍ ເນາະ. ເອົາ ກ່ອນຊິເຂົ້າເລື່ອງລາວກໍ ທາງນ້ອງເພິ່ນກໍຊື່ສຸກດາ. ອາຍຸນ້ອງຈັກປີລະ? 18 19. 19 ບໍ່? ໂດຍ. ຍັງຮຽນບໍ່? ບໍ່. ເອົາລົງກໍໄດ້ມື. ອອກໂຮງຮຽນບໍ່ ຫຼືວ່າຮຽນຈົບລະ? ອອກ. ອໍ ຮຽນຮອດຫ້ອງໃດ? ມ.2. ໂອ້ ຮຽນຮອດ ມ.2. ໂດຍ. ຮຽນຢູ່ໃສ ມ.2? ບ້ານຕິວ. ຢູ່ບ້ານຕິວນີ້ບໍ່ ຢູ່ລຸ່ມນີ້? ໂດຍ. ແຕ່ຕອນສະໄໝຮຽນຕະກີ້ກໍຍ່າງເອົາບໍ່ ຫຼືວ່າຂີ່ລົດ? ຍ່າງ. ຍ່າງ? ໂດຍ. ຖືວ່າໄກເຕີບເດ້ພີ່ນ້ອງ. ຈັກໂລແຕ່ນີ້ໄປພຸ້ນ? ບໍ່ຮູ້. ເທົ່າທີ່ບ່າວຕູນເຄີຍຜ່ານໄປຜ່ານມາປະມານຢູ່ 2 ຫຼັກພີ່ນ້ອງ ປະມານ 2 ຫຼັກນີ້ແຫຼະ ຍ່າງໄປໂຮງຮຽນ. ແຕ່ແຄ່ແນວທາງ ທາງດຳ ເພາະວ່າທາງບ້ານແບງກໍຕັ້ງຢູ່ເສັ້ນທາງເລກທີ 16 ນະ ເສັ້ນທາງເລກທີ 16 ທີ່ທາງໄປເຊກອງ ໄປອັດຕະປື ຢູ່ແຄມທາງ ຊິວ່າງ່າຍໆ ເນາະ. ແລ້ວເປັນຫຍັງນ້ອງຈຶ່ງຮຽນໄດ້ແຕ່ຮອດຫ້ອງ ມ.2? ບໍ່ມີລົດ ບໍ່ມີເງິນ. ບໍ່ມີລົດກັບບໍ່ມີເງິນ. ໂດຍ. ບໍ່ມີໃຜເຮັດວຽກຊ່ອຍແມ່. ເຮັດວຽກຊ່ອຍແມ່. ໂດຍ. ຫຼັກໆຢູ່ເຮືອນນີ້ເຮັດວຽກຫຍັງ? ນາ. ເຮັດນາບໍ່? ໂດຍ. ນານີ້ຫຼາຍບໍ່ ນາພວກນ້ອງ? ບໍ່. ນາບໍ່ຫຼາຍ ໄດ້ແຕ່ ແມ່ນບໍ່ ໄດ້ຫ້າສອບນີ້ແມ່ນບໍ່? ແມ່ນ. ອ້າຍຄິດວ່າບໍ່ແມ່ນຄວາມຈິງເດ້ ວ່າຫ້າສອບນີ້ ແບບວ່າ ອີ່ຫຍັງວ່າເຮັດນາໄດ້ແຕ່ຫ້າສອບ. ກໍສະແດງວ່າເຂົ້າກິນນີ້ກໍອຶດເນາະ. ໂດຍ. ແລ້ວຫ້າສອບຈັ່ງຊີ້ນີ້ ຄິດວ່າກິນໄດ້ຈັກເດືອນ? 2 ເດືອນ. ຫ້າສອບນີ້ ຫ້າສອບເຂົ້າເປືອກເນາະ. ໂດຍ. ກິນໄດ້ 2 ເດືອນ. ແລ້ວສົມມຸດວ່າເຂົ້າຈຳນວນຫ້າສອບຫັ້ນເບິດ ພວກນ້ອງຊິເຮັດຈັ່ງໃດ? ໄປຫາຮັບຈ້າງ. ຮັບຈ້າງ? ໂດຍ. ຮັບຈ້າງຢູ່ໃສ? ແຖວບ້ານ ຄັນມີເຂົາຈ້າງກໍໄປ. ໃຜໄດ້ຈ້າງກໍໄປນຳຜູ້ນັ້ນ. ໂດຍ. ເຄີຍໄປຮັບຈ້າງເຂດອັນທ່າແຕງ ເຂດອັນປາກຊ່ອງບໍ່? ເຄີຍ. ໄປເຮັດວຽກຫຍັງຢູ່ຫັ້ນ? ເສຍຫຍ້າ. ເສຍຫຍ້າ. ໂດຍ. ເຄີຍໄປເກັບກາເຟຢູ່ບໍ່? ເຄີຍ. ກາເຟກໍເຄີຍ. ໂດຍ. ຢູ່ໃສໄປເກັບກາເຟນະ? ທົ່ງເຊັດ. ປາດ ຮອດທົ່ງເຊັດພຸ້ນບໍ່? ໂດຍ. ປີນີ້ບໍ່ ຫຼືວ່າປີກາຍນີ້ທີ່ເຄີຍໄປ? ປີນີ້ກໍໄປ ປີກາຍກໍໄປ. ປີນີ້ນີ້ໄດ້ໄປ ກໍໄດ້ຢູ່ບໍ່ເງິນ? ກໍໄດ້ຫັ້ນແຫຼະ ກໍໄດ້ມື້ລະ 50 ພັນ 60 ພັນ. ຖາມແທ້ ເຄີຍເກັບກາເຟຢູ່ບໍ່? ແບບໄຫວຢູ່ບໍ່? ບໍ່. ບໍ່ໄຫວ ແບບ ບໍ່. ຄືກັນ ອ້າຍຄືກັນ ເກັບຊ້າ. ຄັນອ້າຍໄປເກັບນີ້ ໃນມື້ໜຶ່ງບໍ່ຮອດດອກ 50-60 ພັນ. ເບິດມື້ໄດ້ແຕ່ສອງຄຸ. ຂະໜາດວ່າຢູ່ເຂດກາເຟໄດ໋ ຢູ່ບ້ານຫ້ວຍດຳເດີ. ໂດຍ. ບ້ານຫ້ວຍດຳໃໝ່ ເມືອງທ່າແຕງເດີ. ໂດຍ. ຄັນໄດ້ໄປມາຫາສູ່ກະ ຄັນໄດ້ໄປທາງນັ້ນກະແວ່ໄປຫຼິ້ນໄດ້. ໂດຍ. ຢູ່ບ້ານຫ້ວຍດຳ ຊື່ອາຕູນ. ຄັນຖາມຄົນເຂດນັ້ນເພິ່ນຮູ້ຢູ່ດອກ. ຄັນໄປບ້ານຫ້ວຍດຳລະຖາມຊື່ອ້າຍນີ້ເພິ່ນຮູ້ຢູ່. ໂດຍ. ແລ້ວຢູ່ໃນເຮືອນນີ້ກະໃຊ້ຊີວິດກັນຈັ່ງໃດຢູ່ເຮືອນນີ້? ແບບວ່າການກິນການຢາກນີ້ ກິນ ກິນແນວໃດ? ຄືມີແບບຂອງກິນນະ ຫາກັນແນວໃດ? ຫາແຖວສວນ. ແນວໃດກໍ? ແຖວສວນ. ຫາແຖວສວນ. ໂດຍ. ສົມມຸດຂອງກິນນີ້ໄປຫາແຖວສວນ. ແຖວຫ້ວຍ. ແຖວຫ້ວຍ. ໂດຍ. ແບບເກັບຜັກກູດ ເກັບຊ້ອນປາໄດ້ບໍ່ ຫຼືວ່າແນວໃດ? ໄປຫາເກັບຜັກກູດ ເກັບຫອຍ. ໂອ້ ເກັບຜັກກູດ ເກັບຫອຍ. ແລ້ວຖ້າສົມມຸດມື້ໜຶ່ງອ້າຍຢາກໄປອັບເດດ ຢາກຖ່າຍນ້ອງ ຊີວິດນ້ອງໄປເກັບຜັກກູດ ໄປເກັບຫອຍ ໄດ້ບໍ່? ແບບໄປຖ່າຍຕອນນ້ອງເກັບຫອຍ ເກັບຜັກກູດນະ ໄກບໍ່? ບ່ອນເກັບຫອຍເກັບຜັກກູດນະ? ດຽວນີ້ບໍ່ມີແຫຼະ ຢູ່ລຸ່ມ. ອໍ ດຽວນີ້ບໍ່ມີ. ໂດຍ. ແລ້ວຄືຍາມນີ້ຈັ່ງຊີ້ນີ້ ເອົາຫຍັງມາກິນ? ເອົາຫຍັງມາເຮັດກິນ? ແຈ່ວ. ກິນແຕ່ແຈ່ວ. ແຈ່ວຜັກກາດ. ຕຳໄວ້ຖ້າເລີຍ ໜຶ່ງກະປຸກ. ມັນ. ແລ້ວກະເຮືອນນີ້ ຈັກປີລະເຮືອນນີ້? 9 ປີ 10 ປີແລ້ວ. ໄດ້ 10 ປີແລ້ວບໍ່? 9 10 ປີ. ເຮັດເອງບໍ່ ຫຼືວ່າພີ່ນ້ອງມາເຮັດໃຫ້? ຈຸໜ່ວຍເຮັດໃຫ້. ຫື? ຈຸໜ່ວຍເຮັດໃຫ້. ຈຸໜ່ວຍ. ໂດຍ. ອໍ ແລ້ວທີ່ວ່າພໍ່ນ້ອງເສຍນີ້ ເສຍໄດ້ຈັກປີລະ? 10 ປາຍປີ. 10 ປາຍປີ. ນ້ອງຮູ້ຢູ່ບໍ່ຕອນພໍ່ເສຍ? ເຫັນບໍ່? ເຫັນ. ເພິ່ນເປັນຫຍັງເສຍ? ໄຫຼ. ຮະ? ເປັນໄຫຼ. ເປັນໄຫຼ. ນອນ ນອນໄຫຼຕາຍເລີຍ? ໂດຍ. ໂອ້ ແບບນອນກາງຄືນແຫຼະ ຕື່ນເຊົ້າມາແຫຼະ ບໍ່ມີລົມຫາຍໃຈເລີຍ? ໂດຍ. ເສຍໃຈນຳເດີ. ໂດຍ. ແລະ ອ້າຍຢາກຮູ້ວ່າ ຕອນພໍ່ນ້ອງຍັງຢູ່ກັບຕອນພໍ່ບໍ່ຢູ່ ນ້ອງ ຊີວິດຄອບຄົວພວກນ້ອງເປັນແນວໃດ? ຕອນພໍ່ຍັງຢູ່ກັບຕອນພໍ່ບໍ່ຢູ່ນະ ຕອນພໍ່ຍັງຢູ່ກັບພໍ່ເສຍໄປແລ້ວ ຊີວິດຂອງພວກນ້ອງເປັນແນວໃດ ແບບການໃຊ້ຊີວິດ? ຄັນຕອບບໍ່ໄດ້ກໍບໍ່ເປັນຫຍັງ. ໂດຍ. ຄັນຕອບບໍ່ໄດ້ກໍບໍ່ເປັນຫຍັງ. ຕອນພໍ່ນ້ອງເສຍນີ້ ນ້ອງກໍຮູ້ຢູ່ ແຕ່ວ່າຍັງນ້ອຍ. ຈັກປີ ໂດຍ ຕອນພໍ່ເສຍ ນ້ອງກະວ່ານ້ອງຈັກປີ? 6 7 ປີ. 6 7 ປີ. ໂດຍ. ຖາມແທ້ນະ ຕອນພໍ່ເສຍນ້ອງໄດ້ໄຫ້ຢູ່ບໍ່? ໄຫ້. ສະແດງວ່ານ້ອງຮູ້ຄວາມແລ້ວຊັ້ນ ແບບຮູ້ ເອີ້ນວ່າຮູ້ຈັກແລ້ວ ຮູ້ເສຍດາຍ ຮູ້ ເອີ້ນວ່າຮູ້ອີ່ຫຍັງເປັນອີ່ຫຍັງແລ້ວ. ເນາະ. ແມ່ນຫຍັງທີ່ນ້ອງຄິດວ່າລຳບາກທີ່ສຸດສຳລັບນ້ອງ? ແບບແຕ່ລະມື້ຫັ້ນນະ ນ້ອງເຮັດວຽກເຮັດງານແຫຼະ ແມ່ນຫຍັງທີ່ນ້ອງຄິດວ່າ ເວລານ້ອງເຈີບັນຫາແບບນີ້ ແລ້ວນ້ອງຢາກໄຫ້ ທໍ້ ນ້ອງເຈີບັນຫາແບບໃດ? ເຂົ້າໃຈບໍ່ຄຳຖາມ? ບໍ່ ບໍ່ ບໍ່ເຂົ້າໃຈວ່າ ກໍຄືຄວາມໝາຍຄື ໃນຊີວິດທີ່ຜ່ານມາຂອງນ້ອງຫັ້ນນະ ນ້ອງເຄີຍເສຍໃຈບໍ່? ເຄີຍ. ເຄີຍໄຫ້ບໍ່? ເຄີຍ. ນັ້ນລະ ນ້ອງເສຍໃຈເລື່ອງຫຍັງ ແລະ ນ້ອງໄຫ້ຍ້ອນຫຍັງ? ບໍ່ມີພໍ່. ຍ້ອນຫຍັງຈຶ່ງໄຫ້? ຄົນອື່ນມີພໍ່ ເຮົາບໍ່ມີພໍ່. ຍ້ອນບໍ່ມີພໍ່. ໂດຍ. ແລ້ວກະເຄີຍເຈີບໍ່ ແບບວ່າຄົນອື່ນເຂົາມາເວົ້າໃຫ້ເຮົາ? ເຄີຍ. ແບບວ່າເຮົາຈົນ? ເຄີຍ. ເຮົາທຸກຍາກ ແລ້ວເຮົາບໍ່ມີພໍ່ຈັ່ງຊີ້? ເຄີຍ. ເຄີຍໄຫ້ບໍ່ຍ້ອນເຂົາເວົ້າຫັ້ນ? ເຄີຍ. ເສຍໃຈບໍ່? ເສຍໃຈ. ຖ້າເປັນໄປໄດ້ນີ້ ຢາກໃຫ້ພໍ່ກັບມາບໍ່? ໂດຍ ຢາກ. ຢາກ. ໂດຍ. ເສຍໃຈນຳເດີ. ໂດຍ. ໂດຍ. ແລ້ວອັນນ່າ ຄືຈັ່ງຊີ້ ພວກນ້ອງອຶດເຂົ້າອຶດຢາກ ອຶດເຂົ້າອຶດນ້ຳນະ ເ ຄີຍບໍ່ ແບບອົດເຂົ້າ ແບບບໍ່ມີເຂົ້າກິນ? ເຄີຍ. ເຄີຍບໍ່? ໂດຍ. ເຄີຍອົດເຂົ້າປະມານຈັກມື້ ຕອນບໍ່ມີເຂົ້າ? ປະມານໜຶ່ງສອງມື້. ໜຶ່ງສອງມື້. ໂດຍ. ແລ້ວຕອນບໍ່ມີເຂົ້ານີ້ ພວກນ້ອງເຮັດແນວໃດ? ເອົາຫຍັງກິນແທນເຂົ້າ? ມັນ. ຫຶ? ມັນ. ເອົາມັນມາກິນ. ໂດຍ. ມັນຕົ້ນນີ້ແຫຼະ. ໂດຍ. ກໍມີຢູ່ບໍ່ ຄົນແບບວ່າພີ່ນ້ອງເພິ່ນມາຊ່ອຍຕອນພວກນ້ອງບໍ່ມີຫຍັງເລີຍ? ບໍ່. ບໍ່ມີບໍ່? ໂດຍ. ແລ້ວຕອນນີ້ນ້ອງຕ້ອງການຫຍັງຫຼາຍທີ່ສຸດ? ເຂົ້າ. ເຂົ້າ. ໂດຍ. ເຂົ້າກິນນີ້ບໍ່? ໂດຍ. ຈັກສອບເອົາ? ແບບເທົ່າທີ່ເປັນໄປໄດ້ ຕາມນ້ອງຄິດວ່າ ຄືຄວາມຮູ້ສຶກເຮົາເນາະ ເອົາສ່ຳເທົ່ານີ້ກໍໂອເຄລະ. ສອງສອບ. ສອງສອບບໍ່? ໂດຍ. ເຂົ້າສອງສອບກະ ສອບໜຶ່ງກະ 600,000 ປາຍລະ 2,000 ກວ່າບາດ. ແລ້ວຄວາມຝັນຂອງນ້ອງ ນ້ອງມີຄວາມຝັນບໍ່? ຄວາມຝັນແບບວ່າຄິດຢາກໄດ້ໃນຄອບຄົວ ໃນຊີວິດຕົວເອງ ແລະ ຊີວິດຄອບຄົວ ນ້ອງມີຄວາມຝັນບໍ່? ແບບ ມີ. ມີຈັກຢ່າງຄວາມຝັນນ້ອງ? ຫຼາຍ. ຫຼາຍເນາະ. ໂດຍ. ບອກໄດ້ບໍ່ ຄວາມຝັນທີ່ສຳຄັນສຳລັບນ້ອງເລີຍ ທີ່ຄວາມຝັນທີ່ສຳຄັນ ແລ້ວກະຄວາມຝັນທີ່ຈຳເປັນສຳລັບນ້ອງ ແລ້ວກະຄິດວ່າຖ້າໄດ້ແນວນີ້ ຊີວິດຄອບຄົວຈະດີຂຶ້ນ ເອົາຈັກສາມຢ່າງ ສາມຂໍ້. ເຂົ້າໃຈຢູ່ບໍ່ຄຳຖາມນີ້? ລະ ເຂົ້າໃຈຢູ່ບໍ່ຄຳຖາມ? ແບບຄວາມຝັນຂອງນ້ອງນີ້ ຍົກຕົວຢ່າງວ່າຈັກສາມຂໍ້ ຕົວຢ່າງວ່າ ນ້ອງວ່ານ້ອງຝັນຢາກມີອັນນີ້ອັນນີ້ ຝັນຢາກເປັນອັນນັ້ນອັນນີ້ ຝັນຢາກໃຫ້ຄອບຄົວເປັນອັນນີ້ອັນນັ້ນ. ນ້ອງເຄີຍບໍ່ຢາກໃຫ້ຄອບຄົວສຸກສະບາຍ? ເຄີຍ. ນັ້ນລະ ຄືຄວາມຝັນ ສິ່ງທີ່ເຮົາປາດຖະໜາ ສິ່ງທີ່ເຮົາຝັນວ່າຢາກໃຫ້ຄອບຄົວເຮົາເປັນແບບນັ້ນແບບນີ້. ແລະນ້ອງນີ້ ບອກໄດ້ບໍ່ ນ້ອງຄິດແນວໃດແດ່ກັບຄອບຄົວຂອງນ້ອງ ແບບຄືອ້າຍຖາມເມື່ອກີ້ນີ້ ແບບຢາກມີຫຍັງເຂົ້າມາໃນຊີວິດພວກນ້ອງ? ອັນນີ້ແມ່ນຄວາມຝັນທີ່ນ້ອງຝັນໄວ້ວ່າ ເອົາຕົວຢ່າງວ່າ ຝັນຢາກໄດ້ລົດເດ້ ລົດຈັກ ຝັນຢາກໄດ້ເຮືອນເດ້ ແບບ ເອົ້າ ໂດຍ ຝັນຢາກໄດ້ ຝັນຢາກໄດ້ດິນ. ຝັນຢາກໄດ້ດິນ. ໂດຍ. ດິນແນວໃດນະ? ດິນປູກເຮືອນ. ດິນປູກເຮືອນ. ໂດຍ. ເອົ້າ ແລ້ວດິນທີ່ພວກນ້ອງຢູ່ນີ້ເດ? ເຮືອນເຂົາ ດິນເຂົາ. ດິນເຂົາ. ໂດຍ. ອໍ ບໍ່ແມ່ນພີ່ນ້ອງບໍ່? ດິນພີ່ນ້ອງບໍ່? ພີ່ນ້ອງແບບ ບໍ່ແມ່ນດິນພີ່ນ້ອງເອົາໃຫ້ບໍ່? ຫື? ບໍ່ແມ່ນດິນພີ່ນ້ອງໃຫ້ຢູ່ບໍ່? ດິນພີ່ນ້ອງໃຫ້ຢູ່ ແຕ່ບັດອັນນັ້ນເຂົາບອກໃຫ້ຍ້າຍ. ເຄີຍໄລ່ບໍ່? ໄລ່. ເຄີຍແບບວ່າໃຫ້ພວກນ້ອງຍ້າຍອອກບໍ່? ເຄີຍບໍ່? ບໍ່. ບໍ່ເຄີຍບໍ່? ກໍວ່າຄັນເຮັດເຮືອນໃໝ່ແລ້ວເຂົາບໍ່ໃຫ້ຢູ່. ອໍ ຄັນເຮັດເຮືອນໃໝ່ແລ້ວບໍ່ໃຫ້ຢູ່. ໂດຍ. ແຕ່ວ່າຄັນຍັງເຮືອນເກົ່າແບບນີ້ກໍໃຫ້ຢູ່ຈົນເຮືອນເກົ່ານີ້ພັງລົງ. ໂດຍ. ສະແດງວ່າດິນນີ້ເປັນດິນຂອງເຂົາ. ໂດຍ. ແລ້ວເພິ່ນໃຫ້ຢູ່. ປາດ ຮ້ອນເດ້ ເບິ່ງເຫື່ອຈົນປຽກເບິດ. ເຮັດເອົາໄງ ນີ້ ມັນກໍຮ້ອນແຕ່ໄຟແດ່ ມັນກໍຮ້ອນແຕ່ອາກາດແດ່. ດິນນີ້ເປັນດິນຂອງຄົນອື່ນເນາະ. ໂດຍ. ແລ້ວພວກນ້ອງມາຂໍຢູ່. ໂດຍ. ແລ້ວຖ້າພວກນ້ອງມີເງື່ອນໄຂແບບວ່າຢາກຈະເຮັດເຮືອນໃໝ່ ກໍບໍ່ໃຫ້ຢູ່ນີ້. ໂດຍ. ແມ່ນບໍ່? ແມ່ນ. ອ້າວ ແລ້ວສົມມຸດວ່າພວກນ້ອງເຮັດເຮືອນໃໝ່ແລ້ວ ມີຢູ່ບໍ່ບ່ອນທີ່ຈະໄປເຮັດເຮືອນໃໝ່? ບໍ່. ບໍ່ມີເລີຍ. ໂດຍ. ຝັນແຕ່ຢາກໄດ້ດິນເດ້. ຢາກໄດ້ດິນ ຢາກໄດ້ເຮືອນ. ຢາກໄດ້ດິນ ຢາກໄດ້ເຮືອນ. ຢາກໄດ້ລົດ. ຢາກໄດ້ລົດ. ໂດຍ. ລົດນີ້ລົດແບບໃດ ລົດນີ້? ລົດຈັກ. ລົດຈັກ. ໂດຍ. ຄັນໄດ້ລົດຈັກມາແລ້ວ ເພື່ອມາເຮັດຫຍັງ? ຄືນ້ອງຢາກໄດ້ລົດຈັກແດ່ ນ້ອງເອົາມາໄວ້ ເອົາມາໃຊ້ອີ່ຫຍັງ ເຮັດອີ່ຫຍັງຕໍ່ ຄວາມໝາຍນະ ແບບຂີ່ໄປຫຼິ້ນບໍ່ ຫຼືວ່າຂີ່ໄປທ່ອງທ່ຽວບໍ່ ຫຼືວ່າຂີ່ໄປຮັບຈ້າງຫາເງິນ ຫຼືວ່າຂີ່ແນວໃດ? ຂີ່ໄປຮັບຈ້າງຫາເງິນ. ແຕ່ວ່າສາມຂໍ້ ຫຼືວ່າສີ່ຂໍ້ນັ້ນແຫຼະ ທາງນ້ອງເພິ່ນຢາກໄດ້ຕອນນີ້ ກໍຄືຫຼັກໆນີ້ແມ່ນຢາກໄດ້ເຂົ້າ. ໂດຍ. ຢາກໄດ້ເຂົ້າກິນເນາະ. ຢາກໄດ້ເຂົ້າ ຢາກໄດ້ດິນ. ຢາກໄດ້ເຂົ້າ ຢາກໄດ້ດິນ ຢາກໄດ້ດິນທີ່ເປັນຂອງຕົວເອງ ໄວ້ເຮັດເຮືອນ. ໂດຍ. ເຮືອນຈະບໍ່ໄດ້ກໍຕາມແຕ່ ຂໍແຕ່ມີດິນ. ເຮືອນນີ້ຄອຍຫາຈຶ່ງເຮັດ ແນວນັ້ນບໍ່? ໂດຍ. ແລ້ວກະເສື້ອຜ້າໜ້າແພກໍບໍ່ໄດ້ຂາດບໍ່? ບໍ່ໄດ້ຂາດເຂີນບໍ່? ຂາດ. ກະບໍ່ມີ. ພໍໄດ້ນຸ່ງປ່ຽນ. ກໍພໍໄດ້ມີຢູ່ບໍ່ ຫຼືວ່າບໍ່ມີ? ພໍໄດ້ມີ. ພໍໄດ້ມີເນາະ. ໂດຍ. ຄືເສື້ອຜ້າໜ້າແພນີ້ກໍຫາມາຈັ່ງໃດ? ໄປຫາຮັບຈ້າງ. ຮັບຈ້າງແລ້ວກໍຊື້. ໂດຍ. ຊິວ່າງ່າຍໆນີ້ກໍ ລາຍໄດ້ຫຼັກຄືຈາກການຮັບຈ້າງ. ໂດຍ. ບໍ່ມີແບບວ່າເປັນ ຕົວຢ່າງວ່າເປັນມີສວນມີຫຍັງຂອງຕົວເອງ ແບບບໍ່ມີແບບມີສວນຂອງຕົວເອງຫັ້ນນະ ສວນ ຕົວຢ່າງວ່າສວນກາເຟ ສວນຫຍັງ ສວນມັນ. ບໍ່ມີ. ບໍ່ມີບໍ່? ເຄີຍຢູ່ບໍ່ໄປຫຼົກມັນຮັບຈ້າງກັບຄົນອື່ນ? ເຄີຍ. ເຄີຍ. ມີຫຍັງແດ່ທີ່ພວກນ້ອງຮັບຈ້າງ ແລະ ຢູ່ນີ້ນະ ຢູ່ກັບບ້ານນີ້ ມີຫຍັງແດ່ທີ່ພວກນ້ອງເຄີຍໄປຮັບຈ້າງນຳເຂົາ ແລະ ວຽກແບບໃດ? ຫຼົກມັນ ດຳນາ. ອໍ ດຳນາ ມີແຕ່ຍາມດຳນາ. ໂດຍ. ພຸ້ນ ເດືອນ 6 ເດືອນ 7 ບໍ່? ແມ່ນ. ເດືອນ 6 ເດືອນ 7 ເດືອນ 8 ພຸ້ນເດ້ພີ່ນ້ອງເອີຍ. ມັນຄືຈັ່ງຊີ້ ເດືອນແບບຈັ່ງຊີ້ນີ້ ເຮັດແນວໃດ? ຄືເດືອນແບບຍາມນີ້ນະ ໄປຮັບຈ້າງແບບປະເພດແບບໃດ? ໄປຮັບຈ້າງແຖວອັນບໍລິສັດ. ບໍລິສັດ. ໂດຍ. ຢູ່ໃກ້ບ້ານນີ້ບໍ່? ໜອງກັນ. ຢູ່ບ້ານໜອງກັນ. ໂດຍ. ບໍລິສັດກາເຟແມ່ນບໍ່? ບໍລິສັດຫວຽດ. ບໍລິສັດຫວຽດ ບໍລິສັດກາເຟແມ່ນບໍ່? ໂດຍ. ອໍ ຢູ່ຫ້ວຍດຳ ບໍ່ແມ່ນໜອງກັນ ບ້ານຫ້ວຍດຳ ບໍລິສັດກາເຟ ບໍລິສັດຫວຽດຫັ້ນໃດ? ໂດຍ. ອໍ ບ້ານຫ້ວຍດຳ ຕິດໆບ້ານອ້າຍນັ້ນແຫຼະ ຄັນຢູ່ຫັ້ນ. ເອົາ ຈັ່ງໃດກໍສູ້ໆເດີ. ໂດຍ. ດຽວອ້າຍກໍມີເສື້ອຜ້າໜ້າແພມືສອງເດີ ແຕ່ບໍ່ຮູ້ວ່າຊິຖືກໃຈນ້ອງຫຼືບໍ່. ດຽວນ້ອງຖ້າຢູ່ນີ້ເດີ ອ້າຍໄປເອົາເດີ. ໂດຍ. ວ່າ ແປັບໜຶ່ງກ່ອນເດີ. ໂດຍ. ໄປເບິ່ງເສື້ອຜ້າໜ້າແພໃຫ້ນ້ອງເພິ່ນ. ນ້ອງເພິ່ນບໍ່ມີ ນ້ອງເພິ່ນວ່າບໍ່ສູ້ມີເສື້ອຜ້າວ່າຊັ້ນ. ກະພໍດີເລີຍເຮົາມີ ກະພໍໄດ້ແບ່ງປັນພີ່ນ້ອງ ບໍ່ຮູ້ວ່າຖືກໃຈນ້ອງຫຼືບໍ່ນະ. ໂທ້ ນີ້ ມືສອງ ນີ້ ມີໂສ້ງຢູ່ເດ້ນະ ຈັກຊິຖືກນ້ອງຈັກບໍ່ນີ້ເນາະ. ມີໂສ້ງຢູ່ ມີໂສ້ງມີເສື້ອ. ໂອເຄ ໂອເຄ ເອົາ ໃຫ້ນ້ອງເພິ່ນສ່ຳນີ້ແຫຼະ. ດຽວອັນນີ້ກໍໄປແຈກຢາຍທາງອື່ນອີກ. ໄປ ໂອເຄ ຂອບໃຈນ້ອງ. ໄປ ພີ່ນ້ອງເອີຍ. ເອີຍ ເຈົ້າ ເອົາ ລອງເບິ່ງເດີ ຖ້ານຸ່ງໄດ້ກໍນຸ່ງເດີ ຖ້າບໍ່ໄດ້ກໍໃຫ້ ຂອບໃຈ ເດີ ໃຫ້ແມ່ໃຫ້ເອື້ອຍລອງນຸ່ງເບິ່ງ. ອ້າຍກໍມີບໍ່ຫຼາຍຄືກັນ. ໂດຍ ຂອບໃຈຫຼາຍ ໆ. ໂດຍ ເປັນເສື້ອຜ້າມືສອງເດີ. ໂດຍ. ອາດຈະບໍ່ຖືກໃຈແດ່ກໍຂໍໂທດຂໍອະໄພ. ເສື້ອຜ້າທີ່ນ້າບ່າວໄດ້ຮັບຈາກຝັ່ງໄທ ຜູ້ໃຫຍ່ໃຈບຸນຈາກຝັ່ງໄທເພິ່ນ ໂດຍ ຝາກມາໃຫ້ເພື່ອແຈກຢາຍຄອບຄົວທຸກຍາກນັ້ນແຫຼະ. ພໍດີມື້ນີ້ນ້າບ່າວກໍ ມີໂອກາດໄດ້ມາທາງນີ້ ກໍເລີຍເອົາມາໃຫ້. ໂດຍ. ກໍມີຢູ່ບໍ່ ຕົວຖືກໃຈ ລອງເບິ່ງເບິ່ງ. ເສື້ອດຳ ເໝາະສຳລັບອາກາດຮ້ອນຢູ່ບ້ານນີ້. ມັນແຕ່ຊົງເສື້ອຜູ້ຍິງສ່ວນຫຼາຍ ຜູ້ຊາຍຈະບໍ່ສູ້ມີ. ຊົງຫັ້ນມັນຈະຖືກ ມັນຫຍັງນີ້? ມົດ. ແມ່ນບໍ່? ມົດບໍ່? ປະໄວ້ດົນແລ້ວເດ້ນີ້. ປະໄວ້ດົນ ກໍພໍໄດ້ປ່ຽນຕອນໄປເຮັດວຽກເຮັດງານ ຕອນບໍ່ມີຊົງເສື້ອ ພໍໄດ້ສັບປ່ຽນ. ຄັນຊິວ່າແນວນີ້ໄປຕະຫຼາດ ຂໍຖາມນ້ອງແດ່ ຄັນຊົງແບບນີ້ ນ້ອງໄປຕະຫຼາດໄດ້ບໍ່? ໄດ້. ໄດ້ເນາະ. ເອົາໄວ້ອ້າຍມີເງິນແລ້ວກໍຊິຊື້ໂຕງາມໆມາໃຫ້ເດີ. ໂດຍ. ໂອເຄ ແມ່ນຈັ່ງຊັ້ນແຫຼະ ອ້າຍກັບກ່ອນເດີ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ໂດຍ ເອົາ ກໍຂອບອົກຂອບໃຈຂອງ ມີແຕ່ວ່າຂອບອົກຂອບໃຈຜູ້ໃຫຍ່ໃຈບຸນເດີ. ໂດຍ. ທີ່ສົ່ງເຄື່ອງມາໃຫ້ໃຊ້. ຂອບອົກຂອບໃຈເປັນບໍ່? ເປັນບໍ່? ຮະ? ບໍ່ເປັນບໍ່? ເອົາ ເວົ້າຕາມອ້າຍເດີ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ຢູ່ຝັ່ງໄທ ຢູ່ຝັ່ງໄທ ແລະ ຝັ່ງລາວ ທີ່ຝາກເຄື່ອງມາໃຫ້ ທີ່ຝາກເຄື່ອງມາໃຫ້ ນ້ອງກໍຂໍ ນ້ອງກໍຂໍ ອວຍໄຊໃຫ້ພອນ ອວຍໄຊໃຫ້ພອນ ໃຫ້ຜູ້ໃຫຍ່ໃຈບຸນ ໃຫ້ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ ສາທຸ. ເທື່ອໜ້າຖ້າທີມງານເຮົາມາຖ່າຍກໍເຮົາບໍ່ເປັນ ເວົ້າແຕ່ສ່ຳນັ້ນກໍໄດ້ລະ ແຕ່ກໍຢາກໃຫ້ຝຶກເດີ ຝຶກເວົ້າ ບໍ່ຕ້ອງອາຍເດີ ຍິນບໍ່? ໂດຍ. ບໍ່ຕ້ອງອາຍກ້ອງເດີ ບໍ່ຕ້ອງອາຍ ເວລາເວົ້າບໍ່ຕ້ອງອາຍ ບໍ່ຕ້ອງ ຄິດຊະວ່າເຮົາຢູ່ຜູ້ດຽວເລີຍ ມັນບໍ່ຕ່າງຫຍັງຈາກເຮົາລະຄົນຈົນ ເຮົາຄົນຈົນ ເຮົາໄປຢູ່ໃນວັງທີ່ແບບວ່າ ເຂົາມີແຕ່ຄົນລວຍຫັ້ນນະ ບໍ່ຕ່າງຫຍັງແບບນັ້ນເລີຍ ເຮົາຄິດຊະວ່າແບບນັ້ນແຫຼະ. ເຂົາຊິເບິ່ງເຮົາແນວໃດກໍເບິ່ງ ເຮົາເປັນຂອງຕົວເຮົາເອງ. ໂດຍ. ຂໍພຽງແຕ່ເຮົາບໍ່ໄດ້ຂີ້ຄ້ານ ເຮົາດຸຫາເງິນ ເຖິງແມ່ນວ່າຫາເຊົ້າກິນຄ່ຳກໍຕາມແຕ່ ແຕ່ກໍຂໍແຕ່ຕົວເອງບໍ່ຕາຍຍ້ອນຂີ້ຄ້ານກໍພໍ. ໂດຍ. ສູ້ໆເດີ. ໂດຍ. ໂດຍ. ກັບກ່ອນເດີ. ໂດຍ. ໂດຍ. ຂອບໃຈ. ມາ ໃຫ້ໄດ້ກັບກ່ອນບາດນີ້. ເອົາ ເບິ່ງໄຟ ເບິ່ງ ບໍ່ແມ່ນໄໝ້ເບິດແລ້ວບໍ່ນະ? ກັບກ່ອນເດີ. ໂດຍ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ນີ້ແຫຼະເຮືອນຊານບ້ານຊ່ອງຂອງນ້ອງເພິ່ນນີ້. ບ່າວຕູນກໍຖ່າຍຄ່າວໆເບິ່ງ ນີ້ ຫຼັງຄານີ້ຈະໄດ້ຢູ່ຕາມທີ່ເບິ່ງຫັ້ນນະ ແຕ່ວ່າຊ່ວງລ່າງກັບຊ່ວງກາງນີ້ ມັນຈະຮົ່ວເບິດແຫຼະ ພີ່ນ້ອງເອີຍ. ນີ້ຊ່ວງລ່າງກໍຮົ່ວແລ້ວ ຊ່ວງເທິງນີ້ຍັງໄດ້ຢູ່ ແຕ່ຊ່ວງລ່າງນີ້ບໍ່ໄດ້ແລ້ວ. ແຕ່ກໍຈັກຊິວ່າຈັ່ງໃດພີ່ນ້ອງເນາະ. ສຳລັບນ້ອງເພິ່ນກໍຄືວ່າແຫຼະ ເຮັດວຽກເນາະ ພີ່ນ້ອງເພິ່ນກໍເຮັດວຽກເບິດປີ ເຮັດນາໄດ້ເຂົ້າແຕ່ຫ້າສອບ. ທາງຕອນນີ້ທາງນ້ອງເພິ່ນກໍວ່າຢາກໄດ້ ຖ້າເປັນໄປໄດ້ ຖ້າມີເງິນກໍຢາກຊື້ເຂົ້າຈັກສອງສອບ. ຖາມວ່າພໍບໍ່ ກໍບໍ່ພໍ. ແຕ່ກໍພໍໄດ້ຕໍ່ ພີ່ນ້ອງ ກໍພໍໄດ້ຕໍ່ນະ ລົມຫາຍໃຈວ່າຊັ້ນຊະ. ເພາະວ່າເຂົ້າຫ້າສອບນີ້ບໍ່ພໍເທົ່າໃດເດ້ພີ່ນ້ອງເອີຍ ຄົນກິນສາມຄົນນີ້. ເອົ້າ ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ກໍຝາກແດ່ເດີ ຝາກທາງນ້ອງສຸກດາເພິ່ນ ພີ່ນ້ອງເນາະ ທີ່ຢູ່ກັບແມ່ ແລ້ວກໍຢູ່ກັບເອື້ອຍ ເອື້ອຍກໍຊື່ກົງຕານັ້ນແຫຼະ ຊື່ເອື້ອຍ ທີ່ກຳພ້າພໍ່ ພໍ່ເພິ່ນນອນໄລ່ຕາຍຕັ້ງແຕ່ນ້ອຍໆພຸ້ນແຫຼະພີ່ນ້ອງເອີຍ. ເອົ້າ ຈັ່ງໃດກໍຂໍຝາກແດ່ເດີ ຜູ້ໃດທີ່ມີນ້ຳຈິດນ້ຳໃຈຢາກຈະຊ່ວຍເຫຼືອທາງນ້ອງເພິ່ນ ກະບ່າວຕູນ ແລ້ວກະທີມງານພ້ອມທີ່ຈະເປັນສະພານບຸນໃຫ້ ກະສາມາດຕິດຕໍ່ຫາໄດ້ທາງບ່າວຕູນ ແລ້ວກະທີມງານ ຫຼືວ່າຕິດຕໍ່ຫາໃຜກໍໄດ້ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ບ່າວຕູນກໍຂໍຈົບຄລິບເທົ່ານີ້ກ່ອນ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ນີ້ ຕອນນີ້ບ່າວຕູນກໍຢູ່ຫຼັງເຮືອນຂອງນ້ອງເພິ່ນແລ້ວນີ້. ໄປພີ່ນ້ອງເອີຍ.